ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວອນຈະພາທຸກຄົນມາຟັງບ່າວພູມເນາະ ບ່າວລາວທີ່ເພິ່ນມາອະທິບາຍໃຫ້ເຮົາໄດ້ຟັງວ່າ ເຫດຜົນຫຍັງຊາວຕ່າງຊາດເນາະ ຫຼືວ່າຊາວລາວ ຊາວພະມ້າ ຊາວຂະເໝນ ຈຶ່ງຢາກໄດ້ສັນຊາດໄທ. ຢາກໃຫ້ທຸກຄົນໄປເບິ່ງໃນຄລິບເນາະ. ສຳລັບສາວອນເນາະ ກໍບໍ່ເຄີຍຮູ້ເນາະວ່າເປັນຫຍັງເນາະ ຄົນລາວເຮົາ ຫຼືວ່າຕ່າງຊາດຈຶ່ງຢາກໄດ້ສັນຊາດໄທ. ເຮົາໄປຟັງໃນຄລິບພ້ອມໆກັນ. ກ່ອນອື່ນເນາະ ສາວອນກໍຕ້ອງຂໍອະນຸຍາດເດີ ບ່າວພູມເນາະ ທີ່ສາວອນເອົາຄລິບມາຣີແອັກຊັນແບບນີ້ ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ນຳເດີ. ສາວອນຂໍອະນຸຍາດເນາະ ເຜີຍແຜ່ຄລິບນີ້ໃຫ້ທຸກຄົນໄດ້ເບິ່ງ ໄດ້ເຫັນ ໄດ້ຮູ້ວ່າເປັນຫຍັງຊາວຕ່າງຊາດຈຶ່ງຢາກໄດ້ສັນຊາດໄທ. ໄປເບິ່ງໃນຄລິບພ້ອມໆກັນເລີຍ. ເນາະ ເປັນຫຍັງຫຼາຍໆຄົນຈຶ່ງຢາກໄດ້ສັນຊາດໄທ? ສັນຊາດໄທມີຫຍັງແດ່ດີ? ເປັນຫຍັງຈຶ່ງທຸກຄົນຫຼາຍໆຄົນຈຶ່ງຢາກໄດ້ສັນຊາດໄທ? ເປັນຫຍັງເນາະ ມາເບິ່ງນຳກັນ. 2000 years later. ເນາະ ກາບສະບາຍດີທຸກຄົນເນາະ ຢູ່ກັບບ່າວພູມຄືເກົ່າເນາະ. ສະບາຍດີບ່າວພູມເດີ. ເປັນຫຍັງຫຼາຍໆຄົນຈຶ່ງຢາກໄດ້ສັນຊາດໄທເນາະ ທັງທີ່ຫຼາຍໆຄົນມາເຮັດງານຢູ່ໃນໄທແລ້ວ ຢາກໄດ້ສັນຊາດໄທ ຫຼືວ່ານັກກິລາຫຍັງຫຼາຍໆຄົນ ຍົກຕົວຢ່າງນ້ອງພະຍັກເປັນຄົນລາວ ເປັນຫຍັງຈຶ່ງຢາກໄດ້ສັນຊາດໄທເນາະ. ຄລິບນີ້ບ່າວພູມກໍຊິມາແບບເວົ້າລວມເລີຍເນາະທຸກຄົນເນາະ ລວມເລີຍເນາະ. ສຳລັບໄດ້ສັນຊາດໄທນີ້ເນາະທຸກຄົນ ຢ່າງນ້ອງພະຍັກເປັນຫຍັງ ລາວເປັນນັກກິລາທີ່ເກັ່ງເນາະ ຢ່າງປະເທດໄທເຂົາສະໜັບສະໜູນສົ່ງເສີມດ້ານກິລານີ້ ໂອ້ ທຸກຢ່າງອັດສີດແບບເຕັມທີ່ ເຈົ້າມີອະນາຄົດແບບໄປໄກເລີຍວ່າ ຊັ້ນ. ອັນນີ້ແມ່ນ ຈາກນັກຟຸດບອນນະ ລະດັບໂຮງຮຽນ ເຈົ້າສາມາດໄປລະດັບລີກພາຍໃນປະເທດ ແລ້ວກະໄປປະມານນັກເຕະລະດັບປະເທດໄດ້ເນາະ ຈະມີໂອກາດວ່າຊັ້ນຊະ ມີໂອກາດຫຼາຍກວ່າ ມີໂອກາດຫຼາຍກວ່ານັ້ນ ເຈົ້າສາມາດໄປແບບລີກຕ່າງປະເທດໄດ້ອີກເນາະ. ແມ່ນ ແບບເຂົາສົ່ງເສີມແບບໄກ ແບບໄປລະດັບໂລກໄດ້ເລີຍວ່າຊັ້ນຊະເນາະທຸກຄົນ. ແບບຖ້າເຈົ້າເກັ່ງລະດັບນັ້ນ ເຈົ້າສາມາດລ້ຽງຄອບຄົວພໍ່ແມ່ເຈົ້າໄດ້ເລີຍແຫຼະ ສະບາຍເລີຍ ພໍ່ແມ່ເຈົ້າສະບາຍໄດ້ເລີຍແຫຼະ ຖ້າເຈົ້າໄດ້ສັນຊາດໄທເນາະທຸກຄົນ. ຢ່າງບາງຄົນນີ້ມາເຮັດງານໃນໄທນີ້ ຢາກໄດ້ສັນຊາດໄທ ເພາະວ່າເຂົາເຫັນຫຼາຍໆໂອກາດ ຫຼາຍໆຢ່າງເນາະ ໄດ້ສັນຊາດໄທນີ້ເນາະ. ບາງຄົນກໍຈົນແບບເອົາຜົວໄທເນາະ ຜູ້ຍິງເຂົາຈະເອົາຜົວໄທ ເພື່ອຫຍັງ? ເພື່ອຢາກໃຫ້ລູກໄດ້ສັນຊາດໄທເນາະທຸກຄົນ. ມັນມີອະນາຄົດໄປໄກກວ່າ ຢ່າງແຄ່ຄົນໄທນີ້ ທຸກຄົນທົ່ວໜ້າໃນ 70 ລ້ານຄົນນີ້ ມີບັດສະຫວັດດີການ 30 ບາດ ຮັກສາທຸກໂລກ ທຸກຄົນເລີຍເນາະ. ຢ່າງໄປໂຮງບານນີ້ເສຍແຄ່ 30 ຖ້າເຈົ້າເຈັບໄຂ້ເນາະ ຕາມບ່າວພູມຮູ້ມາເນາະ ເຈັບໄຂ້ເສຍແຄ່ 30 ແລ້ວກະນອກຈາກນັ້ນນີ້ ເຂົ້າໃນໂຮງພະຍາບານ ເຂົາມີເຂົ້າໃຫ້ກິນອີກ. ອັນນີ້ບ່າວພູມວ່າ ໂອ້ ໂຄດສຸດຍອດ ໂຄດຄຸ້ມ ແລະ ສະຫວັດດີການນີ້ແບບປະຊາຊົນໄດ້ເຕັມທີ່ເລີຍ. ຢ່າງບ້ານບ່າວພູມ ຖ້າເຈົ້ານີ້ເຈັບໄຂ້ນີ້ ເຈົ້າໄປເຮັດງານບ່ອນອື່ນ ພໍ່ແມ່ບໍ່ມີນີ້ ໂອ້ ບໍ່ໄດ້ກິນເຂົ້າ ບໍ່ມີຄົນໄປສົ່ງເຂົ້າໃຫ້ເຈົ້າແຫຼະ ນອກຈາກເຈົ້າໄປຫາຊື້ກິນເອງເນາະ. ບໍ່ມີໃນໂຮງບານເຂົາຊິຈ່າຍເຂົ້າຈ່າຍນ້ຳໃຫ້ເຈົ້າກິນເນາະ. ອັນນີ້ບ່າວພູມວ່າ ໂອ້ ແບບຄຸ້ມຄ່າກັບບັດ 30 ຄວນແບບເອົາເປັນແບບຢ່າງ ເພາະວ່າປະຊາຊົນໄດ້ເຕັມໆເລີຍ ປະໂຫຍດຕົວນີ້ເນາະ. ສອງມາກໍຄືການເຂົ້າໂຮງຮຽນ ເຂົ້າໂຮງຮຽນໃນໄທນີ້ ຕັ້ງແຕ່ອະນຸບານ ຕັ້ງແຕ່ອັນນີ້ ເຂົາມີເຂົ້າລ້ຽງໜຶ່ງມື້ເນາະ ແລະ ມີນົມໃຫ້ກິນເລີຍ. ແມ້ຈະປິດເທີມ ເຂົາຍັງເອົານົມມາໃຫ້ກິນຢູ່ໃນບ້ານ. ນີ້ເຂົາເຫັນແບບຄວາມສຳຄັນຂອງແບບ ໃຫ້ນົມກິນຟຣີເລີຍ ຂອງຄົນບ້ານ ແຕ່ບ້ານເຮົາບໍ່ມີເນາະ ທຸກຄົນເນາະ ເພາະວ່າມັນກໍບໍ່ຄືກັນເດ້ເນາະ ບ່າວພູມບໍ່ ແຕ່ລະປະເທດ ແມ່ນແຕ່ນົມແມ່ນແຕ່ເຂົ້ານີ້ຍັງບໍ່ເຄີຍເຫັນເນາະ. ແລ້ວກະຮຽນຈົບມານີ້ ມັນມີງານຮອງຮັບເນາະ ຢ່າງປະເທດໄທ ຖ້າເຈົ້າເປັນຄົນໄທ ອັນນີ້ດີເລີຍ ງານຮອງຮັບທັງພາກລັດ ແລະ ເອກະຊົນ ບໍ່ເປັນອຸດສາຫະກຳພາກລັດທີ່ຂະໜາດໃຫຍ່ເນາະ ແລະ ເອກະຊົນ. ຖ້າເຈົ້າຮຽນ ເຈົ້າມີຄຸນນະພາບຂຶ້ນໄປອີກ ງານເຈົ້າແຮ່ງຫາງ່າຍ ເງິນເດືອນເຈົ້າແຮ່ງສູງຂຶ້ນໄປອີກ. ຢ່າງ 400 ບາດນີ້ ຄູ່ມື້ນີ້ມັນເປັນແຄ່ຄ່າແຮງຂັ້ນຕ່ຳ ຄ່າແຮງແບບຄົນທົ່ວໄປແລ້ວວ່າຊັ້ນຊະ ຄົນທົ່ວໄປແບບເຮົາເຈົ້າຂ້ອຍແລ້ວມາເຮັດງານໃນໄທເນາະ ຖ້າເປັນງານແບບນັ້ນ. ຖ້າເຈົ້າເປັນຄົນໄທ ເຈົ້າຮຽນຈົບມາ ເຈົ້າມີຄຸນນະພາບດ້ານການສຶກສາການຮຽນ ຄ່າແຮງຂອງເຈົ້າກໍແຮ່ງຊິເພີ່ມຂຶ້ນໄປທາງດ້ານຄຸນນະພາບ. ຢ່າງຕົວຢ່າງເນາະ ຄົນຮຽນຈົບວິສະວະຊ່າງກົນມາ ເຈົ້າເກັ່ງດ້ານສາຍນັ້ນໂດຍສະເພາະເນາະ ເກັ່ງ ເງິນເດືອນເຈົ້າກໍແຮ່ງຊິເພີ່ມຂຶ້ນ. ບາງຄົນເປັນເຊຟນີ້ ເງິນເດືອນກໍສອງສາມໝື່ນນະ ເຊຟເກັ່ງ ເຊຟໃນໂຮງແຮມຫຼູໆ ອັນນີ້ເນາະ ມັນຕາມບ່າວພູມໄດ້ມາເຫັນ ບ່າວພູມກໍໄດ້ເຫັນໂອກາດແບບຫຼາຍໆຢ່າງອີ່ຫຼີເນາະ ແບບ ເປັນຄົນໄທເນາະທຸກຄົນ. ຢ່າງຄ້າຂາຍເຂົາກໍບໍ່ໃຫ້ຕ່າງດ້າວ ຄ້າຂາຍເຂົາໃຫ້ແຕ່ຄົນໄທບ້ານເຂົາ. ຄ້າຂາຍນີ້ມັນກໍເປັນໂອກາດໜຶ່ງທີ່ແບບຄົນໄທແບບກ້າວໄປໄກຫຼາຍເນາະ ບໍ່ວ່າຊິເປັນພວກລາຍແມນ ພວກຂົນສົ່ງ ພວກອີ່ຫຍັງ ຂັບລົດບັນທຸກຫຍັງ ເຂົາເອົາແຕ່ຄົນໄທເບິດເລີຍ ພະແນກຂົນສົ່ງ. ເຂົາບໍ່ໃຫ້ແບບລົດຕ່າງປະເທດນີ້ມາວິ່ງສົ່ງຂອງໃນບ້ານເຂົາໂລດ. ຢ່າງຄືບ້ານບ່າວພູມເນາະ ສົ່ງມັນສຳປະຫຼັງນີ້ເຂົ້າມາໄທ ເຈົ້າຕ້ອງເອົາມັນສຳປະຫຼັງຂອງບ້ານເຈົ້າ ເຈົ້າຕ້ອງໄປຖອກທີ່ຊາຍແດນ ແລ້ວເຂົາເອົາລົດບ້ານເຂົານີ້ຂົນໄປເອງ. ເຂົາບໍ່ໃຫ້ແບບບ້ານເຮົາ ຄືບ້ານເຮົາເດ້ ຫວຽດ ຈີນນີ້ມາຂົນເອົາເອງ ເມືອເອງ. ຢ່າງເຂົາຕ້ອງໃຫ້ບໍລິສັດບ້ານເຂົາ ແລະ ພະນັກງານຄົນຂັບລົດບ້ານເຂົານີ້ ຈັ່ງຊິໄດ້ມີວຽກເຮັດງານທຳເນາະ. ເຂົາໃສ່ໃຈຕົງນີ້ເນາະທຸກຄົນ. ນີ້ແຫຼະເປັນຫຍັງແບບໄດ້ສັນຊາດໄທແລ້ວຈັ່ງວ່າດີ. ຫຼາຍໆຄົນມອງເຫັນອະນາຄົດເນາະ ຢ່າງຄົນມີລູກມີເຕົ້າ ຢາກໄດ້ໃຫ້ລູກໄດ້ສັນຊາດໄທ ກໍແບບນີ້ແຫຼະ. ບາງຄົນນີ້ຕັ້ງແຕ່ໃນທ້ອງນີ້ກໍໄດ້ເງິນເດືອນແລ້ວ ເປັນຄົນໄທ ທ້ອງມານີ້ກໍໄດ້ເງິນເດືອນແລ້ວເນາະທຸກຄົນ. ໄດ້ເງິນເດືອນຕັ້ງແຕ່ທ້ອງຈົນແລກເກີດນີ້. ຢ່າງບັດ 30 ຕັ້ງແຕ່ແລກເກີດ ເຈົ້າເຈັບປ່ວຍເຈັບໄຂ້ຫຍັງ ເຂົ້າໂຮງບານບໍ່ມີເສຍເງິນ ຟຣີ ຮອດ 12 ປີເນາະ ຕາມບ່າວພູມສຶກສາຫາຂໍ້ມູນມາເນາະທຸກຄົນ. ແລ້ວກໍປະເທດໄທນີ້ເຂົາເປີດໂອກາດໃຫ້ຄົນລາວ ຄົນເກັ່ງລາວນີ້ຫຼາຍໆຄົນ ຢ່າງຕົວຢ່າງບໍ່ວ່າຊິເປັນນັກມວຍ ອາຊີບນັກມວຍເນາະ ເຂົາເປີດໂອກາດໝົດ ນັກຟຸດບອນ ນັກກິລາຫຍັງເນາະທຸກຄົນ. ບ່າວພູມໄດ້ຮູ້ແບບຄົນເກັ່ງໆໃນປະເທດລາວກໍມີຫຼາຍ ສ່ວນຫຼາຍບາງທີກໍມາຮູ້ໃນໄທເນາະ ບາງຄົນກໍມາຊົກມວຍໃນໄທ. ຈັ່ງໄດ້ຮູ້ວ່າຄົນລາວເຮົາກໍມີຄົນເກັ່ງຫຼາຍ ມານັກຟຸດບອນອີກ ນັກຮ້ອງອີກ ເຂົາເປີດໂອກາດໃຫ້ຄົນລາວມາແຂ່ງຮ້ອງເພງກັບໃນປະເທດເຂົາ ເຂົາກໍຍັງເປີດໂອກາດເນາະ ບາງຄົນກໍໄດ້ລາງວັນເນາະ. ອັນນີ້ຖືກ ມາຮ້ອງເພງໃນໄທເນາະ. ນີ້ຄວາມສຳຄັນຂອງອັນນີ້ເນາະ ບ້ານເຂົາແບບສົ່ງເສີມເບິດທຸກດ້ານເລີຍເນາະ. ແມ່ນ ປະເທດໄທນີ້ສົ່ງເສີມທຸກດ້ານອີ່ຫຼີ. ຊິບໍ່ຢາກໄດ້ສັນຊາດໄທ ນີ້ແຫຼະສັນຊາດໄທມັນດີ ແບບນີ້ ຢ່າງຄູ່ມື້ນີ້ກໍຄົນໄທມີສະຫວັດດີການ ບັດສະຫວັດດີການແຫ່ງລັດນີ້ຄືໝູ່ບ່າວພູມເນາະ ບ່າວພູມກໍຮູ້ຈັກໝູ່ບ່າວພູມເປັນຄົນໄທ ກໍໄດ້ທຸກເດືອນ ທຸກເດືອນ ບາງເດືອນກໍໄດ້ເດືອນລະ 1000 ບາງເດືອນກໍໄດ້ເດືອນ 300 300 300 ທຸກເດືອນ ແຕ່ໄດ້ທຸກເດືອນເລີຍ. ເຂົາມີບັດສະຫວັດດີການເນາະທຸກຄົນນີ້. ຍັງຈະເຖົ້າໄປ ເຈົ້າກະສຽນໄປ ເຈົ້າກໍມີເງິນຄົນເຖົ້າກິນອີກ. ນີ້ຄວາມສຳຄັນຂອງເຈົ້າ ເຈັບໄຂ້ແລ້ວກໍມີໂຮງພະຍາບານຮອງຮັບເຈົ້າແລ້ວ ເຈົ້າບໍ່ມີເງິນ ເຈົ້າມີ 30 ບາດ ເຈົ້າກໍຮັກສາໄດ້ເນາະທຸກຄົນ. ນີ້ມັນຄວາມສຳຄັນຂອງ ເຫັນນີ້ແຫຼະ ແຮງງານຕ່າງດ້າວຫຼາຍໆຄົນທີ່ຢາກໄດ້ສັນຊາດໄທ ໄດ້ມາເຫັນເມືອງໄທແລ້ວຢາກໄດ້ສັນຊາດໄທ ທັງພະມ້າ ທັງຂະເໝນ ທັງລາວທີ່ມາຢູ່ໄທເນາະທຸກຄົນ. ຄວາມຄິດເຫັນຂອງບ່າວພູມສຳລັບ ເປັນຈັ່ງໃດສຳລັບຄລິບນີ້ເນາະທຸກຄົນ? ຢາກໃຫ້ທຸກຄົນສະແດງຄວາມຄິດເຫັນວ່າຕາມທີ່ບ່າວພູມເວົ້າມາຖືກບໍ່ ເປັນແນວໃດເນາະ? ສາມາດຄອມເມັນແລກປ່ຽນຄວາມຮູ້ກັນໄດ້ເນາະ. ໂອ້ ທຸກຄົນເປັນແນວໃດ? ເທົ່າທີ່ສາວອນໄດ້ຟັງມານີ້ ຄືແບບເມືອງໄທນີ້ສຸດຍອດອີ່ຫຼີ ເປີດໂອກາດໃຫ້ຫຼາຍໆປະເທດໄດ້ມີໂອກາດຫຼາຍໆຢ່າງຫັ້ນນະທຸກຄົນ. ຂໍແຄ່ເປັນຄົນດີ ເປັນຄົນເກັ່ງ ແບບນີ້ນະ. ໂອ້ໂຫ ຫຼືວ່າເປັນແນວໃດທຸກຄົນ? ສາວອນກໍບໍ່ຮູ້ເນາະ. ຖ້າໃຜທີ່ວ່າມີຂໍ້ມູນດີໆ ຢາກແນະນຳໃຫ້ສາວອນໄດ້ຮັບຮູ້ ກໍສາມາດຄອມເມັນບອກສາວອນໄດ້ເດີທຸກຄົນ. ເພາະວ່າສາວອນກໍເປັນຄົນລາວ ແລ້ວກໍບໍ່ໄດ້ຮູ້ເລື່ອງລາວລະອຽດເນາະ. ຄືກໍຫາກະໄດ້ຟັງຈາກບ່າວພູມນີ້ແຫຼະເນາະທຸກຄົນ ທີ່ເພິ່ນມາເລົ່າໃຫ້ເຮົາຟັງເນາະ. ບາງທີເນາະ ອາດຈະມີຂໍ້ທີ່ຖືກ ແລ້ວກໍຂໍ້ທີ່ບໍ່ຖືກເນາະ ກໍຢາກໃຫ້ຄົນໄທແທ້ໆເນາະ ມາແນະນຳສາວລາວບ່າວລາວເຮົາໃຫ້ຮູ້ນຳກັນ ກໍຈະເປັນການດີເນາະທຸກຄົນ. ແຕ່ວ່າເທົ່າທີ່ຟັງມານີ້ກໍໜ້າຈະຈິງເນາະ. ຄືແບບ ສາວອນກໍໄດ້ຍິນມາຫຼາຍໆເທື່ອນະທຸກຄົນ ແບບມີຄົນລາວເນາະ ໄປປະກວດຮ້ອງເພງຢູ່ໄທກໍໄດ້ລາງວັນ ບາງທີກໍໄດ້ເປັນນັກຮ້ອງ ແບບນີ້ຫັ້ນນະ ເປີດໂອກາດ ຄືແບບໄປຊົກມວຍບໍຈັ່ງຊີ້ ຫຼືວ່າຫຼິ້ນກິລາແບບນີ້ນະ ເພິ່ນກໍເປີດໂອກາດໃຫ້. ແລ້ວທີ່ເມືອງໄທນີ້ເພິ່ນສະໜັບສະໜູນອີ່ຫຼີ ຄືແບບເພິ່ນສະໜັບສະໜູນຮອບດ້ານອີ່ຫຼີທຸກຄົນ. ອັນນີ້ຕ້ອງຂໍຊື່ນຊົມເມືອງໄທເນາະທຸກຄົນ ທີ່ເປີດໂອກາດໃຫ້ຊາວໂລກເນາະ ໄດ້ມີໂອກາດ ເນາະ ໄດ້ມີໂອກາດ ແລ້ວກະມີຫຼາຍໆຄົນທີ່ຢາກໄດ້ສັນຊາດໄທນັ້ນເອງທຸກຄົນ. ນັ້ນແຫຼະເນາະ ສຳລັບຄລິບນີ້ສາວອນກໍຈະຂໍອະນຸຍາດເນາະ ຈົບຄລິບແຕ່ພຽງເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈ ຢາກຊັບພອດສາວອນ ຢາກໃຫ້ກຳລັງໃຈສາວອນ ກໍສາມາດກົດປຸ່ມ Super Thanks ຢູ່ທາງດ້ານລ່າງໄດ້ເລີຍ. ທີ່ສຳຄັນກໍຢ່າກົດຂ້າມໂຄສະນາ. ເຈີກັນຄລິບຕໍ່ໄປເນາະທຸກຄົນ. ບາຍບາຍ.